ວ່າຊັ້ນຊະ. ອ້າໂທ້ ເບິ່ງຢູ່ຫັ້ນ. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະ ເປັນອີກບ້ານຫຼັງໜຶ່ງເດີນີ້ພີ່ນ້ອງເດີ ທາງບ່າວຈັນບໍ່ໄດ້ເຂົ້າມາຢ້ຽມຖາມໄຖ່ເນາະ ກໍຖືວ່າຍັງບໍ່ໄດ້ລາໄດ້ລົງ ລົງແຕ່ສີເນາະພີ່ນ້ອງເນາະ. ກຳລັງຊິຕົ້ມໝໍ້ແກງຢູ່ພີ່ນ້ອງເອີຍເນາະ. ແກງໝາກໝີ່. ແກງໝາກໝີ່. ໂດຍ. ປ້າ ມາພີ້ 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 ມາທັກມາທາຍສະບາຍດີ ອັນວ່າ ສະບາຍດີ ເອື້ອຍ ອັນນັ້ນເພິ່ນກ່ອນພີ່ນ້ອງເອີຍເນາະ. ໃນຊິບໍ່ໄດ້ຊື້ມາໃຫ້ນ້ອງເພິ່ນກິນ ລອງເບິ່ງເນາະ ຈັກວ່າພໍທຸເລົາຂຶ້ນໄປຈັກ ລອງເບິ່ງຈັກ ຈາກໜຶ່ງເນາະ. ຈາກມື້ລະສີ່ເທື່ອຫ້າເທື່ອ ກໍຊິວ່າເບົາລົງບໍ່ຈັກເນາະ. ມາເທື່ອໜ້າເດີ ຊະເດີ ຊິຊື້ຢາມາໃຫ້ລອງກິນລອງເບິ່ງເດີ. ໂດຍ ຢາກໍໄດ້. ໂອ້ ຊີ້ນ ເພິ່ນເອີ້ນຊີ້ນຫຍັງອັນນີ້ພີ່ນ້ອງ? ຊີ້ນກະລອກບໍ່? ຊີ້ນຫຍັງເກາະ? ຊີ້ນຕ່ຳເນາະ. ໂດຍ. ຍັງໃໝ່ໆເດ້ນີ້. ຍັງເຂົາຊື້ໃໝ່. ເອີ ເຂົາເພິ່ນຊື້ໃໝ່ໆຢູ່ເດ້ນີ້ ຍັງບໍ່ທັນໄດ້ຕັດເດ້ນີ້ພີ່ນ້ອງເອີຍເນາະ. ໂດຍ ໃຫ້ຊຸມເຈົ້າໄປຕັດເອົາເອງເດີ. ໂດຍ. ເອີ ງາມໆ. ອ້າໂທ້ ຮ້ອນຄັກຮ້ອນແນ່ເນາະພີ່ນ້ອງເນາະ. ດົນນານແລ້ວພີ່ນ້ອງ ທີ່ບ່າວຈັນບໍ່ໄດ້ແວະວຽນເຂົ້າມາບ້ານແຫ່ງນີ້ເນາະ. ເປັນປີແລ້ວແຫຼະພີ່ນ້ອງເອີຍ ຫຼັງຈາກສ້າງບ້ານເຮືອນຊານໃຫ້ທາງຄອບຄົວນີ້ໄປຮຽບຮ້ອຍແລ້ວ ກໍບໍ່ໄດ້ເຂົ້າມາໃກ້ມາທັດເລີຍເນາະ. ຈັກເປັນຈັ່ງໃດ ເພິ່ນໄດ້ຜົວໄດ້ບໍ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນເນາະ ຕັດພາບມາຢູ່ບ້ານໜອງແດງພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຫຼາຍຄູ່ຫຼາຍຄົນກໍເຄີຍເບິ່ງເຄີຍຊົມເຄີຍເຫັນຫຼາຍຮອບແລ້ວແຫຼະເນາະ ບ້ານຫຼັງນີ້ ກັບຄອບຄົວຂອງນ້ອງໝາກັດວ່າຊັ້ນພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ເຈີກັນບັນຍາກາດຕອນບ່າຍໆ ແດດຮ້ອນໆ ມື້ນີ້ພີ່ນ້ອງເອີຍ ແວະວຽນເຂົ້າມາຢ້ຽມມາຢາມຖາມຂ່າວເບິ່ງກ່ອນເນາະ. ກະມີເສື້ອຜ້າຈາກທາງສາວນ້ຳຝົນພີ່ນ້ອງເອີຍເນາະ ເພິ່ນເປັນຄົນລາວໃຕ້ ຝາກມາໃຫ້ ດຽວຊິແບ່ງໄປໃຫ້ລາວໃຊ້ ພໍໄດ້ນຸ່ງໃນຄົວເຮືອນພີ່ນ້ອງເອີຍ ນຸ່ງຫາຢູ່ຫາກິນ. ແລ້ວກະຖົງຍັງຊີບເນາະ ຈາກແມ່ໃຈດີ ພໍ່ໃຈດີ ເພິ່ນບໍ່ປະສົງອອກນາມ ຈາກທາງຕ່າງປະເທດພຸ້ນແຫຼະພີ່ນ້ອງເນາະ. ເອົາ ກະເຂົ້າໄປຕ້ອນໄປຝາກນຳກັນເນາະ. ເປີດພາບມາກໍພໍ້ກັບນີ້ແຫຼະ ເຮືອນຊານຫຼັງນີ້ເນາະພີ່ນ້ອງເນາະ. ເອີ ໂທ້ເນາະ ໄປເນາະ ບໍ່ເວົ້າຫຼາຍ ແຍກກັນຫ່າງພີ່ນ້ອງເອີຍ ເຂົ້າໄປເບິ່ງໄປຊົມ. ລາວຢູ່ເຮືອນຢູ່ບໍ່ເດ້ພີ່ນ້ອງເອີຍເນາະ ວັດໃຈຢູ່ເດ້ໂຕນີ້ກໍໄດ້ ລົດເຂົ້າໄປບໍ່ຮອດພີ່ນ້ອງເອີຍເນາະ. ທາງບ່າວເຜິ້ງກໍຢູ່ນີ້ ຖ້າກໍໄດ້. ປ້າໂທ້ເນາະ ມາບ້ານແຫ່ງນີ້ນີ້ ຊິຄິດເຫັນສາວຈັນເດ້ພີ່ນ້ອງເອີຍເນາະ. ສາວຈັນກັ້ງໂກກເນາະ ສາວຈັນນັ້ນວ່າ ສາວຈັນຄົນຂໍນະພີ່ນ້ອງເອີຍ. ລາວຢູ່ຢູ່ບໍ່ເນາະ? ເອີ ບໍ່ໄດ້ວຽນຢ້ຽມຢາມແຕ່ດົນ. ໂທ້ ຮ້ອນ ຮ້ອນ ຮ້ອນຄືກັນຢູ່ບໍ່ເນາະພີ່ນ້ອງເອີຍ ທາງຝັ່ງໄທເນາະ? ຫຼັງຈາກວິກິດແຜ່ນດິນໄຫວໄປແລ້ວເນາະ ຊິໄດ້ດິນໄດ້ແອ່ນຢູ່ບໍ່ປີນີ້ພີ່ນ້ອງເອີຍ? ມີງານສົງກົງສົງການ ສ້າງປາຕີ້ຫຍັງກັນໄດ້ຢູ່ບໍ່ເນາະ? ແມ່ນລູກລາວບໍ່ນີ້? ໂອ້ ອີຫຼ້າ ສະບາຍດີນາງ. ເອີ ໄປໃສ ໄປໃສ? ຕັກນ້ຳ. ຟ້າວໆ ເມືອເຮືອນກ່ອນ ແມ່ເຈົ້າຢູ່ບໍ່? ໂອ້ ເມືອເຮືອນກ່ອນໄປ. ກຳລັງຊິໄປຕັກນ້ຳຢູ່ໃສ? ໄປຕັກນ້ຳກິນນີ້ບໍ່? ໂອ້ ພີ່ນ້ອງເອີຍ ອັນນີ້ເປັນນ້ອງທີ່ໜ້າເສົ້າຕະຫຼອດເດ້ເນາະ ຈົນໃຫຍ່ແລ້ວ. ໂອ້ ຈົນຈື່ນ້ອງເພິ່ນບໍ່ໄດ້ພີ່ນ້ອງເອີຍ. ຈັກຊື່ຈັ່ງໃດແຫຼະເນາະ ບໍ່ໄດ້ເຂົ້າມາແຕ່ດົນເດ້. ໂທ້ ຮ້ອນ ຮ້ອນ ນ້ຳໃນລາວກໍບໍ່ມີກິນຄືເກົ່າພີ່ນ້ອງເອີຍເນາະ. ຫາໄປຫາຂໍນ້ຳໃດເພິ່ນພຸ້ນແຫຼະນີ້ ກິນນີ້ພີ່ນ້ອງເອີຍ. ຢູ່ອັນໝ່ອງອັນວ່າສາວມອງເພິ່ນຕຳເຂົ້າພຸ້ນເດ້ເນາະ. ມີໝ່ອງດຽວນັ້ນພີ່ນ້ອງເອີຍ ນ້ຳໃດຕະຫຼອດ ແລ້ວກໍກິນຢູ່ຫັ້ນເບິດບ້ານວ່າຊັ້ນຊະ. ໂທ້ ເບິ່ງຢູ່ຫັ້ນ. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະ ເປັນອີກບ້ານຫຼັງໜຶ່ງເດີນີ້ພີ່ນ້ອງເດີ. ທາງບ່າວຈັນບໍ່ໄດ້ເຂົ້າມາຢ້ຽມຖາມໄຖ່ເນາະ ກໍຖືວ່າຍັງບໍ່ໄດ້ລາໄດ້ລົງ ລົງແຕ່ສີເນາະພີ່ນ້ອງເນາະ. ສີມັນຢາກມືດໆແດ່ເນາະ ສະທ້ອນແສງໜ້ອຍໜຶ່ງ. ມັນຕ້ອງໄປເບິ່ງຂ້າງນັ້ນ ໄປເບິ່ງເຮືອນເບິ່ງຊານກ່ອນ ດຽວຊິມາທັກທາຍເບິ່ງເພິ່ນເນາະ. ເອີ ພີ່ນ້ອງເອີຍ ງາມຄືເກົ່າຢູ່ ຫຼັງບັກໃຫຍ່ເດ້ນີ້ກໍໄດ້ ເປັນເສົາເປັນດິນເປັນຫຍັງ. ໂອ້ ແຕ່ວ່າຜາເນາະ ເຈີບັນຫາອັນເກົ່າພີ່ນ້ອງເອີຍ ຜານີ້. ສຳລັບຝາເຮືອນນີ້ ຊິເຈີບັນຫາໂຕທີ່ວ່າມັນຜຸເນາະ. ເຮັດຕາມງົບພີ່ນ້ອງເອີຍ ບ່າວຈັນມີງົບສ່ຳນີ້ຕອນນັ້ນເນາະ ກໍເລີຍຊື້ແຕ່ຝາໄມ້ອັດ ກະຍັງບໍ່ທັນໄດ້ຮອດ ຍັງບໍ່ທັນໄດ້ທະລຸດອກພີ່ນ້ອງເອີຍ ມັນແຄ່ສີກອອກທີລະໜ້ອຍ ປຶບ ທາງນັ້ນ ອູ້ ລົມເນາະ ເດັດ ເປັນຕາຢ້ານແທ້ນີ້ພີ່ນ້ອງເອີຍ. ແຕ່ວ່າຫຼັງຄາລາວນີ້ປົກກະຕິດີຢູ່ເນາະ ບໍ່ມີການປູກການເປີດຫຍັງເລີຍພີ່ນ້ອງເອີຍ. ເຮັດເຮືອນຫຼັງນີ້ ເຮັດລະບຽງຫຼາຍໂພດເນາະ ແທ້ຈິງແລ້ວກໍຂ້າງອອກມາແບບຄືເຮືອນນ້ອງວິນີ້ກໍໜ້າຊິງາມວ່າຊັ້ນຊະ ໜ້າຊິປ້ອງກັນຟ້າຝົນເນາະ. ອັນນີ້ເຮົາເຮັດໃຫ້ມັນໂລ່ງຫຼາຍໂພດພີ່ນ້ອງເອີຍ ກະປັບປ່ຽນໄປເນາະພີ່ນ້ອງເນາະ. ນັກປະດິດຍັງຮູ້ພາດ ນັກປາດຍັງຮູ້ຜິດພີ່ນ້ອງເອີຍ ແລກປະສົບການກັນໄປເນາະ. ກຳລັງເຮັດກິນອີ່ຫຍັງເນາະນີ້ເນາະ? ກິນແກງໜໍ່ໄມ້. ກຳລັງຊິຕົ້ມໝໍ້ແກງຢູ່ພີ່ນ້ອງເອີຍເນາະ. ແກງໝາກໝີ່. ແກງໝາກໝີ່. ໂດຍ. ປ້າ ມາພີ້ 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 ມາທັກມາທາຍສະບາຍດີ ອັນວ່າ ສະບາຍດີ ເອື້ອຍອັນນັ້ນເພິ່ນກ່ອນພີ່ນ້ອງເອີຍເນາະ. ສະບາຍດີເນາະ ສະບາຍດີປ້າລຸງແດ່ ສະບາຍດີປ້າລຸງພຸ້ນເນາະ. ສະບາຍດີ ອີ່ຫຼ້າປິ່ນມາພີ້ເນາະ ມານັ່ງພີ້ ນັ່ງ ເຈົ້າມານັ່ງພີ້. ໂອ້ຍເນາະ ໃສໝໍນ້ອງຫຼ້າ. ໂອ້ຍ ນ້ອງໝາກັດເພິ່ນ ສະບາຍດີປ້າລຸງແດ່ຄັບ. ເຈັບຕະຫຼອດ. ເນາະ ຈົນໃຫຍ່ ໃຫຍ່ນະ ໄປໃສກໍບໍ່ໄດ້ 1 ເດືອນນີ້ແຫຼະ ມັນເປັນຕະຫຼອດເລີຍ. ໂອ້ ໄປໃສກໍບໍ່ໄດ້. ພີ້ໆ ມານັ່ງພີ້ລູກຫຼ້າ ມານັ່ງຮຽງອັນເອື້ອຍພີ້ນະ. ຄົນໃດແດ່ລູກເຈົ້ານີ້ ຄົນໃດແດ່? ແນ່ລູກເຮົານີ້ ນີ້. ໂອ້ ອ້າຍກໍໄປ ຜູ້ນັ້ນ ແລ້ວ ຜູ້ນັ້ນອອກກ່ອນລູກຫຼ້າ ສາມຄົນຊຸມເຈົ້າ. ນີ້ກໍລູກນ້ອງຂ້ອຍນີ້. ໄປທາງອື່ນກ່ອນເດີ ນັ່ງທາງອື່ນກ່ອນເດີ. ມີໜຶ່ງ ສອງ ສາມຄົນນີ້ເນາະ. ໂດຍ. ໝໍ ສີ່ຄົນ ໝໍຜູ້ໜຶ່ງໄດ້ໄປທາງໃດ? ຜູ້ໜຶ່ງກໍໄປຮັບຈ້າງເຂົ້າ ໄປບ້ານຊາຍແດນ. ເຂົາບອກມັນຊື້ເຂົ້າ ເຂົ້າກິນກໍບໍ່ມີ. ຂ້ອຍກໍຢ້ຽມຢາມລູກຂ້ອຍນີ້ເຈັບ. ຂ້ອຍໄປໃສກໍບໍ່ໄດ້. ຊິປະນ້ອງເພິ່ນບໍ່ໄດ້ເນາະ. ບໍ່ໄດ້. ຍັງເປັນຄືເກົ່າ ຍັງມຶຄືເກົ່າຢູ່ບໍ່? ຢ້ານມັນອາບນ້ຳເດ້ ມັນເປັນນ້ຳ ຢ້ານມັນຕາຍຢູ່ນ້ຳນີ້. ບໍ່ບັງຄຳເນາະ. ເອີຍ ໜ້າບາດໜ້າບາຍເບິດແຫຼະພີ່ນ້ອງເອີຍເນາະ ເພາະວ່າເວລາເພິ່ນລົ້ມເພິ່ນຫຍັງເນາະ ມັນ ໂດຍ ແລ້ວແຕ່ມັນຊິມີຫຍັງແຫຼະທັບ. ກຳລັງເຮັດອັນຫຍັງອັນນີ້? ໝາກໝີ່. ຊິຕົ້ມໝາກໝີ່. ໂດຍ. ແກງ. ຊິແກງ. ໂດຍ. ມີຫຍັງໃສ່ແດ່ນີ້? ແກງແຕ່ໝາກໝີ່ລ້າໆນີ້. ໂດຍ. ໂອ້ ບໍ່ມີ ບໍ່ມີແນວກິນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຈັກປີແລ້ວເຮົາບໍ່ໄດ້ມາພໍ້ກັນນີ້? ດົນແລ້ວບໍ່? ດົນແລ້ວ. ເປັນປີແລ້ວເນາະ. ໂດຍ. ຕັ້ງແຕ່ເຮືອນຫຼັງນີ້ແລ້ວກໍບໍ່ໄດ້ເຂົ້າມາເລີຍເນາະ. ໂດຍ. ພີ່ນ້ອງເອີຍ ມື້ນັ້ນຄືເຫັນອີ່ຫຼ້າ ອັນນີ້ຄືໄປຢູ່ບ້ານ ມັນໄປເອົາຫຼານຂ້ອຍນີ້ແຫຼະ. ນ້ອງຂ້ອຍໄປເຮັດວຽກ ມັນເອົາຫຼານມັນ. ໂອ້ ໄປເອົາຫຼານ ໄປເອົາຫຼານໃຫ້. ໂດຍ. ເນາະ. ໂດຍ. ໄປເອົານ້ອງເອົາຫຼານຊ່ອຍ ໃຫ້ຂ້ອຍ. ເປັນສາວເດ້ວ່າເນາະ ໃຫຍ່ໄວເດ້ພີ່ນ້ອງເອີຍເນາະ ຕະກີ້ນ້ອຍໆກວ່ານີ້. ອັນຊື່ແນວໃດແດ່ເກາະອັນນີ້? ເຕີມ. ນ້ອງເຕີມເຕັມ. ໂດຍ. ເນາະ. ລະເຊິມ. ລະເຊິມ. ໂດຍ. ລະເຊິມ ໃຫ້ຜູ້ນ້ອຍນັ້ນເດ້. ໃຈ. ນ້ອງໃຈ ແລ້ວໝໍຜູ້ຊາຍນັ້ນເດ້ບາດນີ້? ນົມ. ຊື່ນົມ. ໂດຍ. ນ້ອງນົມ ຜູ້ນັ້ນແຫຼະຊິຄືໃນຄົວເຮືອນພີ່ນ້ອງເອີຍເນາະ ເພາະວ່າເພິ່ນໜ້າຊິເປັນຜູ້ໃຫຍ່ ແລ້ວກະອັນຫາກິນລ້ຽງຄອບຄົວໄດ້ແດ່ເນາະ. ໂດຍ. ໄດ້ມື້ເທົ່າໃດກໍລາວໄປເຮັດວຽກ? ໃຜ? ອັນນ້ອງນົມເພິ່ນນະ. ວານນີ້ເລີຍໄປ. ໄປເຮັດວຽກຫຍັງ? ອັນນັ້ນໄປກໍອັນນັ້ນເດ້ ໄປຂຶ້ນໄມ້ ຂຶ້ນກ້ວຍ. ໂອ້ ຂຶ້ນກ້ວຍໃຫ້ເພິ່ນ. ໂດຍ. ໂອ້ ພີ່ນ້ອງ ມັນຢາກໄປ ຂ້ອຍໃຫ້ມັນໄປ ໄປແມ່ລູກເອີຍ ບໍ່ມີເຂົ້າກິນແລ້ວນີ້. ເຂົ້າກິນກໍໝົດແລ້ວ ຂ້ອຍຢ້ຽມຢາມນ້ອງ. ໂອ້ ຢູ່ເຮືອນ ພີ່ນ້ອງເອີຍເນາະ. ຢ້ານນ້ອງມັນອາບນ້ຳ ເນາະ ນ້ຳກໍໄກອີ່ຫຼີ. ໄປອາບຢູ່ຫ້ວຍພຸ້ນບໍ່? ໂດຍ. ເລິກຢູ່ບໍ່ຫ້ວຍເຈົ້າ? ເລິກເອີຍ. ລະວັງແດ່ເດີເນາະ ເວລາຍ່າງໄປຫົວສັກລົງໄປ ໂອ້ຍ ລຳບາກເດ້ພີ່ນ້ອງເອີຍ. ມັນຍັງສັກຄືເກົ່າ? ບໍ່. ແຕ່ລະມື້ສັກຄືເກົ່າຢູ່ບໍ່? ບໍ່ຄ່ອຍແລ້ວບໍ່ດຽວນີ້? ບໍ່ຄ່ອຍເລີຍ. ເຊົາແລ້ວເນາະ. ແບບວ່າຢາກເຊົາຢູ່ບໍ່? ຢາກເຊົາດີຂຶ້ນຢູ່ບໍ່ ຫຼືວ່າຍັງເປັນຄືເກົ່າ? ຍັງເປັນຄືເກົ່າ. ມື້ໜຶ່ງຈັກເທື່ອ? ມື້ນີ້ກໍສີ່ເທື່ອແລ້ວມັນເປັນ. ສີ່ເທື່ອແລ້ວ. ແຕ່ເປັນແລ້ວນີ້. ຫາກະເຊົານີ້ບໍ່ນີ້? ເອີ ເຊົາແລ້ວ ມັນເບິ່ງມັນເປັນນີ້. ເອີ ໂຕມັນບາດໝົດ. ຫາກະເຊົານີ້ໄດ້ສີ່ເທື່ອແລ້ວມື້ນີ້ເນາະ. ໂດຍ. ໂອ້ ຍາກອີ່ຫຼີລູກນ້ອງ. ຈັ່ງໃດເດ້ພີ່ນ້ອງ ຈັກວ່າໃຫ້ກິນຢາຄືອັນວ່າທີ່ວ່ານັ້ນກິນ ຈັກວ່າເຊົາຈັກເນາະ ຈັກວ່າພໍແກ້ຈັກ ເພາະມັນຕ່າງກັນເດ້. ເພາະວ່ານ້ອຍນັ້ນມັນສັກນັ້ນຊື່ໆນັ້ນເນາະ ສັກແບບປຶບໆໆ ແຕ່ວ່ານີ້ບັດ ເຈັບນຳເອັນລະວ່າໝົດສັກ. ໜ້າຊິດີຄືກັນຢູ່ເນາະ. ແຜງໜຶ່ງເທົ່າໃດກໍ 80 ພັນບໍ່? 85. 85. ເອີ ບໍ່ໄດ້ ອັນວ່າມາຮອບໜ້າຮອບໃນຊິບໍ່ໄດ້ຊື້ມາໃຫ້ນ້ອງເພິ່ນກິນລອງເບິ່ງເນາະ ຈັກວ່າພໍທຸເລົາຂຶ້ນໄປຈັກ ລອງເບິ່ງຈັກ ຈາກໜຶ່ງເນາະ. ຈາກມື້ລະສີ່ເທື່ອຫ້າເທື່ອ ກໍຊິວ່າເບົາລົງບໍ່ຈັກເນາະ. ເອີ ມາເທື່ອໜ້າເດີ ຊະເດີ ຊິຊື້ຢາມາໃຫ້ລອງກິນລອງເບິ່ງເດີ. ໂດຍ. ຢາແກ້ສັກກະອັນນີ້ນະເນາະ. ກິນຢູ່ບໍ່ລູກຫຼ້າ? ກິນເນາະ. ເອີຍ ພີ່ນ້ອງເອີຍ ເອີ ເອົາເນາະ ເຂົ້ານ້ຳຊຳປາກະຫາເຊົ້າກິນຄ່ຳຄືເກົ່າເລີຍເນາະເອື້ອຍເນາະ. ໂດຍ. ເອີ ເຮັດນີ້ໄດ້ຊະ ເອົາ ຢ່າງໜ້ອຍກໍຍັງເປັນນີ້ໄດ້ເຮືອນຊານບ້ານຊ່ອງເນາະ ຍັງອັນນັ້ນບໍ່ໄດ້ມີຮູພົງຮູຮົ່ວບໍ່? ໂດຍ. ຍັງສະບາຍຢູ່ເນາະ. ໂດຍ. ກ້ຽງກ້ອຍສະອາດດີຢູ່ພີ່ນ້ອງເອີຍ ແໜ້ນໜາ ໄຄກວ່າແຕ່ກ່ອນຫຼາຍຢູ່ເນາະ. ໂດຍ. ຂອບໃຈນ້ອງ ໄດ້ເຮືອນໄດ້ຊານ. ເອີ ເອົາປາດນີ້ໃຫ້ເບິດກ່ອນ ຈັ່ງຂຶ້ນໄປເບິ່ງອັນນີ້ນຳກັນເນາະ. ໂສ້ງເສື້ອນີ້ພີ່ນ້ອງ ກໍຊິເອົາໂສ້ງເສື້ອມາຝາກໃຫ້ເນາະ. ໂສ້ງເສື້ອກັບ ໂອ້ ສອຍແຊວເບິດແລ້ວນີ້ພີ່ນ້ອງເອີຍ ກຳໝອງເບິດລະເນາະ. ເອີ ເອົານີ້ໄປເຮັດ ຕົ້ມກ່ອນ ຕົ້ມກ່ອນ. ເຈົ້າຊິເຮັດນີ້ໃດຕໍ່ບາດນີ້? ເອົາໄປຕົ້ມເລີຍບໍ່? ບໍ່ ປະກ່ອນ. ມາ ຂຶ້ນມາເບິ່ງຢູ່ເທິງເຮືອນເຈົ້າ ມາເບິ່ງຢູ່ຫັ້ນເນາະ. ໂອ້ຍ ຮ້ອນເດ້ພີ່ນ້ອງເອີຍ ອາກາດເນາະ. ເອີ ເຮືອນຫຼັງນີ້ກະເຮັດໃນງົບທີ່ແບບວ່າປະຢັດປະຢັດພີ່ນ້ອງເອີຍ ຕອນນະເນາະ ຍັງບໍ່ໄດ້ ແຕ່ກະດີກວ່າແຕ່ກ່ອນຫຼາຍເທົ່າເນາະ. ມີຜູ້ໃຫຍ່ໃຈດີສົມທົບຫຼາຍຄົນ ເຮືອນຫຼັງນີ້ລືມຊື່ເພິ່ນເບິດແລ້ວພີ່ນ້ອງເອີຍເນາະ. ຫຼັກໆນີ້ຊິເປັນທາງແມ່ບຸນເຮືອງເນາະ ແມ່ບຸນເຮືອງເພິ່ນຄອຍຊັບພອດຕໍ່ເຕີມຈົນແລ້ວຈົນທົ່ວນະພີ່ນ້ອງເອີຍເນາະ. ເອີ ໄປຂຶ້ນເທິງກ່ອນ ລ້າງມືກ່ອນເອື້ອຍ ເຊັດມືເຊັດນັ້ນກ່ອນ ໄປຂຶ້ນນັ່ງເທິງໄປ ອີ່ຫຼ້າໄປ ຂຶ້ນເບິ່ງຢູ່ຫັ້ນ. ເຢັນຈ້ອຍໆພຸ້ນແຫຼະນີ້ພີ່ນ້ອງເອີຍເນາະ ເຮືອນລາວກໍໄດ້ ແຕ່ວ່າມັນແປນຄືເວົ້າຫັ້ນແຫຼະເນາະ ຍາມຝົນກໍພະໃສ່ ມັນກໍໄດ້ຢູ່ດອກພີ່ນ້ອງເອີຍເນາະ ກໍດີແຫຼະ ສ່ຳນີ້ກໍໄດ້. ໄປ ຂຶ້ນເທິງເຮືອນເບິ່ງຢູ່ ມີແນວມາຕ້ອນ ມີແນວມາຕ້ອນມື້ນີ້. ຮຶບ ນີ້ມາລົງບັນໄດແລ້ວ ປຶບ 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 ຜູ້ໃດນັ່ງຢູ່ຮົ່ມພຸ້ນລູກຫຼ້າ ນັ່ງປິ່ນໜ້າມາ ເອົານັ່ງຢູ່ຮົ່ມເດີ. ໂອ້ ໄຟໂຊລາຊົງໂຊລາເຊວກໍໃຊ້ໄດ້ຄືເກົ່າຢູ່ບໍ່ເອື້ອຍ? ໂອ້ ຂຶ້ນມາເທິງເຮືອນລາວເຢັນເນາະພີ່ນ້ອງເນາະ. ເອີ ລາວບໍ່ມີຫ້ອງຄົວ ນີ້ໝ່ອງປະບ່ວງປະອັນຖ້ວຍລາວນີ້ເນາະ. ເອີ ນັ່ງຢູ່ລຸ່ມກ່ອນລູກຫຼ້າຊຸມເຈົ້າເດີ. ອ້າ ເຢັນສະບາຍເນາະ ເຢັນຈ້ອຍໆ ລົມພັດວີໆ. ເອີ ຢ້ານແຕ່ຍາມຟ້າຍາມຝົນນັ້ນແຫຼະເນາະ ຝົນປຽກໄວ້ແລ້ວ ຍາມຝົນຕົກນີ້ເນາະ. ປຽກໝົດ. ເອີ ມີແຕ່ເຂົ້າຂອງ ເອົາເຂົ້າຂ້າງໃນພຸ້ນເນາະ. ໂອ້ ກະແຈກ້ອນບັກໃຫຍ່ໜຶ່ງພີ່ນ້ອງເອີຍ ລາວລັອກໄວ້. ຊິແມ່ນເຮືອນຫ້ອງນີ້ນີ້ ຫ້ອງໃຜກໍຫ້ອງນີ້? ຫ້ອງນ້ອງລູກຂ້ອຍນີ້ໄປ. ຫ້ອງຜູ້ຊາຍຫັ້ນບໍ່? ເອີ ນອນນີ້ແຫຼະ. ສາມຄົນເຈົ້ານອນຫັ້ນ? ນອນນີ້. ອ້າຍເນາະ ຈື່ເຮົາໄດ້ຢູ່ບໍ່ນີ້? ຈື່ກັນໄດ້ບໍ່? ຈື່ແລ້ວ. ບ່າວຫຍັງເກາະ? ບ່າວຈັນ. ເອີ ໃຜຢູ່ເນາະ ຈື່ຢູ່ເນາະ ຈື່ອ້າຍຢູ່ເນາະ. ນ້ອງຫຍັງເກາະ? ນ້ອງຊຶມບໍ່? ນ້ອງຊົມ. ນ້ອງຊົມ. ນ້ອງຊົມ ພີ່ນ້ອງເອີຍ ຈັກປີໄດ້ອີ່ຫຼ້າປີນີ້? ໄດ້ແລ້ວ 10 ປີ. 10 ປີແລ້ວເນາະ. ໂອ້ຍ ພີ່ນ້ອງເອີຍ ບໍ່ຟ້າວເອົາງ່າຍກໍຢ່າເດີຜົວເດີ. ເອີ ຄຳວ່າສົມມຸດວ່ານ້ອງເພິ່ນເອົາຜົວນີ້ ຄ່າດອງເທົ່າໃດຢູ່ພີ້? ໂອ້ ຄ່າດອງໝູໂຕໜຶ່ງ. ໝູໂຕໜຶ່ງ. ໂດຍ. ເງິນຕື່ 2 ລ້ານ 3 ລ້ານເທົ່ານັ້ນແລ້ວ. ເອີ ຮຽນວ່າບໍ່ແພງດອກເນາະ ເຮົາບໍ່ມີເນາະ. ກະແນມມີຜູ້ມາຮັກມາມັກເນາະ. ເອີ ແຕ່ກະໃຫ້ເພິ່ນໃຫຍ່ຊະກ່ອນເດີ. ໂດຍ. ວາງແຜນຄອບຄົວດີໆກ່ອນ ຈັ່ງພາກັນເອົາ. ເອົາກັນແຕ່ນ້ອຍນີ້ ໂອ້ຍ ພີ່ນ້ອງເອີຍເນາະ ດຽວກະປະກະຮ້າງກັນ. ເອີຍ ຈັກຊິວ່າຈັ່ງໃດເນາະ. ເອົາ ມື້ນີ້ທາງບ່າວຈັນມີຂອງມາຝາກເນາະ ພໍຊ່ອຍເຈົ້າອີກແຮງໜຶ່ງ ມີເຂົ້າກັບປາປ໋ອງ ພີ່ນ້ອງເອີຍ ມີ ແລ້ວກະນ້ຳປາເນາະ ແລ້ວກະ ເກືອ ແປ້ງນົວ ພີ່ນ້ອງເອີຍເນາະ ຊິມາມອບໃຫ້ເຈົ້າເດີ ເອົາໄວ້ກິນແລງເດີ. ເອົານ້ອງເຕີມ ເນາະ ຮັບເອົາເດີ. ໂຕນີ້ເປັນຂອງທາງແມ່ໃຈດີ ພໍ່ໃຈດີເພິ່ນເດີເນາະ ເພິ່ນຝາກມາໃຫ້ ໃຫ້ແຈກຈ່າຍຕາມຄວາມເໝາະສົມວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກະອັນນີ້ເປັນເສື້ອຜ້າຂອງທາງສາວ ພີ່ນ້ອງເອີຍເນາະ ເສື້ອຜ້າຂອງທາງນ້ອງນ້ຳຝົນເນາະ ເພິ່ນຝາກມາໃຫ້ນີ້ ງາມໆເລີຍເນາະ. ລອງໃສ່ເບິ່ງຢູ່ໃຫ້ອີ່ຫຼ້າ ພໍດີເຈົ້າໂລດເດ້ນີ້ເນາະ. ເຈົ້າວ່າງາມກວ່າເສື້ອໂຕນີ້ໄປຈັກນີ້ ເບິ່ງໆ ໃຫ້ນ້ອງເພິ່ນໃສ່ໃຫ້ເບິ່ງກ່ອນເດີ ເສື້ອແຟຊັ່ນຢ່າງງາມເລີຍພີ່ນ້ອງເອີຍ. ລອງເບິ່ງຢູ່ອີ່ນາງເນາະ ສົບເບິ່ງຢູ່. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງໄດ້ອີ່ຫຼ້າເອີຍເນາະ ແຕ່ງເອົາເດີ. ເປັນຜູ້ສາວຕ້ອງງາມໆນີ້ໄດ້ເຮີ້ຍເບາະເນາະ. ມັນລະກະເຮັດຊ່ອຍຂ້ອຍນີ້ ຂ້ອຍໄປທຳໄຮ່ມັນ ນ້ຳໜຶ້ງເຂົ້າ ມັນ ໂອ້ ພໍໄດ້ຊ່ອຍອີກແຮງເນາະ. ເອົາ ນຸ່ງເບິ່ງຢູ່ ນຸ່ງເບິ່ງຢູ່ນີ້ລະເນາະ. ໂຕນີ້ຫັ້ນນະ ຊິໄດ້ໄວ້ໃຫ້ແມ່ເຈົ້າແລ້ວຊະ ໂຕນີ້ພີ່ນ້ອງເອີຍເນາະ. ນີ້ ໂທ້ ເອົາເນາະ ເດີ ໂອ້ໂທ້ ໂຕນີ້ພີ່ນ້ອງເອີຍ ໄປນຸ່ງໃສ່ໄລ່ງົວໄລ່ຄວາຍໄດ້ ມັນໄລ່ຊົນໄດ້ໂຕນີ້ເນາະ. ໂອ້ ງາມເດີ ໂຕນີ້ກໍໄດ້ນີ້ ອີ່ຫຼ້າເພິ່ນເນາະ ພໍດີເດີນີ້. ຄົນມືດບໍ່ຍັງໃສ່ມືດເນາະ ອີ່ຫຼ້າເນາະ. ເອົາໃຫ້ຊຸມເຈົ້າເບິດນີ້ແຫຼະ ແຕ່ວ່າເລືອກມາເບິ່ງກ່ອນ. ໂທ້ ນີ້ໃສ່ຫາໜໍ່ໄມ້ໜໍ່ຕອກໂຕນີ້ເອື້ອຍ ເຈົ້າເນາະ. ໃສ່ເບິ່ງຢູ່ຫັ້ນ ລອງຢູ່. ເອົາ ໂອ້ ເບິ່ງຫັ້ນ ຫຍັງໂຕນີ້ ສິ້ນ. ໂອ້ ມີຮອດສິ້ນເດ້ພີ່ນ້ອງເອີຍນີ້. ໃສ ຜູ້ໃດໂທມາບາດນີ້? ເອົາ ເອົາ ປິດກ່ອນພີ່ນ້ອງເນາະ ຖ່າຍວຽກກ່ອນກໍໄດ້. ໂອ້ ສິ້ນ ເພິ່ນເອີ້ນສິ້ນຫຍັງອັນນີ້ພີ່ນ້ອງ? ສິ້ນກະລອກບໍ່? ສິ້ນຫຍັງເກາະ? ສິ້ນຕ່ຳເນາະ. ໂດຍ ຍັງໃໝ່ໆໄດ້ເດ້ນີ້. ຍັງເຂົາຊື້ໃໝ່. ເຂົາເພິ່ນຊື້ໃໝ່ໆຢູ່ເດ້ນີ້ ຍັງບໍ່ທັນໄດ້ຕັດເດ້ນີ້ພີ່ນ້ອງເອີຍເນາະ. ໃຫ້ຊຸມເຈົ້າໄປຕັດເອົາເອງເດີ. ໂດຍ ງາມໆເນາະ ອໍລຶ ອໍລຶ ອໍ ນີ້ ໂຕນີ້ອີກ ມີສອງຜືນ ປັນກັບແມ່ເດີ. ຜູ້ນີ້ກັບຜູ້ນີ້ກັບແມ່ ນີ້ພີ່ນ້ອງເອີຍ. ງາມໆເດີເນາະ ມີສິ້ນເດີໂຕນີ້ພີ່ນ້ອງ. ຫຍັງເນາະບາດນີ້? ໂອ້ ໂຕນີ້ອັນໂຕຮັດ ອັນລົດຫຸ່ນບໍ່ ອີຫຍັງພີ່ນ້ອງເອີຍ ບໍ່ຮູ້ຄືກັນ. ເຫັນແມ່ນ້ອງເຊີເພິ່ນໃສ່ຢູ່ ໂຕທີ່ແບບວ່າຮັດພຸງເຮົາໄວ້ເນາະ ບໍ່ໃຫ້ພຸງໂຍດ. ໂດຍ ຄືຊິບໍ່ມີພຸງດອກແຕ່ລະຄົນເນາະ. ໂດຍ ເອົາໄວ້ໂລດ. ອັນນີ້ ໂອ້ ສິ້ນອັນນີ້ກໍອີກພີ່ນ້ອງເອີຍ. ປັນກັນຄົນລະສອງຜືນເດີ ສາວເຈົ້າເດີ. ໂດຍ ໂອ້ ນີ້ພີ່ນ້ອງເອີຍ ໂອ້ ຈັບຄັກຈັບແນ່ຂ້ອຍກໍໄດ້. ເສື້ອສົ້ນໃນເນາະ ເສື້ອສົ້ນ ນີ້ກໍສິ້ນເດີ. ເອົາເນາະ ເອົາໄວ້ໃສ່ເດີ. ອັນນີ້ເອົາໄວ້ ແມ່ຊິເອົາກໍເອົາ ນ້ອງມັນຊິເອົາກໍເອົາເນາະ. ເປັນຂອງທາງສາວນ້ຳຝົນເດີ ຊື່ເພິ່ນເດີ ເພິ່ນເຂົ້າຂອງນີ້ພີ່ນ້ອງເອີຍເນາະ. ຂອບມຸກຂອບໃຈເພິ່ນແດ່ອີ່ຫຼ້າ ຍົກມືຂຶ້ນແລ້ວຂອບໃຈເພິ່ນແດ່ເນາະ. ຂອບໃຈ ຂອບໃຈ. ຂອບໃຈເດີ ຢູ່ດີມີແຮງເດີ ຊັ້ນອວຍພອນໃຫ້ເພິ່ນແດ່ເນາະ. ໃຫ້ລວຍ ໄດ້ເງິນໄດ້ຄຳ. ເອົາ ພີ່ນ້ອງເອີຍເນາະ ຈັກຊິຊ່ອຍເອື້ອຍເພິ່ນຢ່າງໃດແດ່ເນາະ ພີ່ນ້ອງເນາະ. ກະມີແຕ່ຊ່ອຍເບື້ອງຕົ້ນສ່ຳນີ້ແຫຼະເນາະ ມາຢ້ຽມມາຢາມເດີ. ຮອບນີ້ກະບໍ່ມີຫຍັງມາຝາກມາຕ້ອນຫຼາຍເນາະ. ເທື່ອໜ້າເທື່ອໃນຖ້າມີຫຼາຍຊິແບ່ງເຂົ້າມາໃຫ້ອີກເນາະ. ພໍໄດ້ໃຊ້ ພໍໄດ້ກິນກັບປາປ໋ອງເດີ ມື້ແລງເດີ. ແລ້ວກະຊິເອົາເງິນໄວ້ໃຫ້ເຈົ້າອີກ ພໍໄດ້ຊື້ປາແດກແປ້ງນົວເດີ ຈາກພໍ່ໃຈດີແມ່ໃຈດີເພິ່ນນັ້ນແຫຼະ. ເພິ່ນຝາກງົບໄວ້ນຳບ່າວຈັນວ່າ ແລ້ວແຕ່ຊຸມເຈົ້າເຫັນສົມຄວນ ຍິບຍື່ນເບື້ອງຕົ້ນວ່າຊັ້ນເນາະ. ເອົາ ມື້ນີ້ກະມອບໃຫ້ເພິ່ນ 100,000 ກີບເດີເນາະ ເອົາໄວ້ຊື້ປາແດກແປ້ງນົວ ຊື້ຫືດຊື້ຢາກິນເວລາເຈັບປ່ວຍເນາະ. ເອົາ ພີ່ນ້ອງເອີຍເນາະ ເກັບໄວ້ ເກັບໄວ້ ມືກໍຕິດໝາກອັນນັ້ນຢູ່ເນາະ. ພີ່ນ້ອງເອີຍ ເນາະ ເອົາ ກໍຖືວ່າດີຂຶ້ນຫຼາຍເນາະເອື້ອຍເນາະ ເຮືອນເນາະ. ຍາມຟ້າຮ້ອງຝົນຕົກກໍບໍ່ຢ້ານເນາະ. ບໍ່ ບໍ່ຢ້ານ ຢູ່ເຮືອນນີ້. ແຮງ ຝົນແຮງກໍຢູ່ເຮືອນ ຊື້ ພີ່ນ້ອງເອີຍ ສະຫວາກສະເຫວີຍເນາະ. ດຽວຊິໃຫ້ເບິ່ງຜູ້ວິວທິວທັດເນາະ ພີ່ນ້ອງເນາະ. ດຽວເຫັນພູເຫັນຜາ ພີ່ນ້ອງເອີຍເນາະ ຖືວ່າກະງົດງາມ. ນັ່ງຄອຍທາງ ພີ່ນ້ອງເອີຍ. ໂອ້ ປ່າມັນປ່າສວນ. ເຮັດວຽກຫຍັງຊະເອື້ອຍ ຊ່ວງນີ້ ມີວຽກຫຍັງເຈົ້າເຮັດ? ເອື້ອຍໄປຖາງ ຊິປູກເຂົ້າ. ອໍ ໄປຖາງໄຮ່ ໂດຍ ຊິປູກເຂົ້າ. ໂດຍ ເນາະ ຂະຫຍັນເອົານັ້ນແຫຼະເອື້ອຍເອີຍເນາະ. ເຮັດນີ້ໄດ້ຊະ ລູກເຕົ້າເຮົາກໍຫຼາຍ ຍັງບໍ່ທັນໃຫຍ່ເນາະ. ໂດຍ ບັດເພິ່ນໃຫຍ່ພຸ້ນແຫຼະ ເພິ່ນຈັ່ງຊິລ້ຽງຊຸມເຈົ້າເນາະ. ໂດຍ ລ້ຽງພໍ່ລ້ຽງແມ່ເດີອີ່ຫຼ້າເດີເນາະ ຢ່າໄປລືມບຸນຄຸນພໍ່ແມ່ເດ້ເນາະ. ເພິ່ນລ້ຽງຊຸມເຈົ້າມາລຳບາກແລ້ວ ກໍບັດເພິ່ນເຖົ້າໄປແລ້ວກໍເບິ່ງແຍງເພິ່ນເນາະ ຕອບແທນເພິ່ນ ພີ່ນ້ອງເອີຍ. ເອົາ ຈັ່ງຊັ້ນ ບ່າວຈັນຂໍລາກ່ອນເດີ ສະບາຍດີ. ໂດຍ ໂດຍ ມາຢ້ຽມມາຢາມສ່ຳນີ້ແຫຼະເນາະ. ສະບາຍດີອີ່ຫຼ້າ ນ້ອງຊົມ ນ້ອງເຕີມ ນ້ອງຫຍັງເກາະ ຜູ້ນ້ອຍນີ້? ໃຈ ນ້ອງໃຈ ພີ່ນ້ອງເອີຍເນາະ. ເອື້ອຍຫຍັງເກາະ ລືມແລ້ວ. ລີ ເອື້ອຍລີ ພີ່ນ້ອງເອີຍເນາະ. ເປັນແມ່ໝ້າຍ ພີ່ນ້ອງເອີຍ ລ້ຽງລູກສີ່ຄົນເນາະ. ແມ່ໝ້າຍລູກສີ່ ຍັງບໍ່ທັນມີຄູ່ມີຄອງອີກບໍ່? ບໍ່ມີໃຜເອົາບໍ່? ຢ້ານລາວບໍ່ແພງລູກເຮົານີ້. ບໍ່ໄດ້ມີບໍ່ຄົນມາຈີບມາຫຍັງ? ບໍ່. ມີແຕ່ຄົນມັກ ຂ້ອຍຢ້ານລາວບໍ່ແພງລູກເຮົານີ້. ມີຢູ່ຜູ້ມັກນະເນາະ. ມີແລ້ວ. ໂອ້ ຢ້ານເຂົາ ຢ້ານບໍ່ຖືກບໍ່ຕ້ອງກັບລູກເນາະ. ໂດຍ ຢ້ານລູກນ້ອຍ. ເອົາ ພີ່ນ້ອງເອີຍ ກະຄຳວ່ານັ້ນກະຄິດໃຫ້ດີເດີ ເບິ່ງເພິ່ນດີໆກ່ອນວ່າເພິ່ນຮັກແທ້ບໍ່ ເປັນຂີ້ເຫຼົ້າເມົາຢາມາແລ້ວ ໂອ້ຍ ລຳບາກເນາະ ໂຕນັ້ນເນາະ. ກໍຖືວ່າລາວໃຫ້ຄວາມສຳຄັນຕໍ່ລູກເດ້ ພີ່ນ້ອງເອີຍເນາະ. ລູກຕ້ອງມາກ່ອນ. ຄູ່ຄອງມີຢູ່ຜູ້ຊິຈີບ ຄັບ ຢ້ານເພິ່ນບໍ່ຮັກລູກເຮົາອະເນາະ. ເບິ່ງກັນໃຫ້ດີກ່ອນ ຄຳຊິເອົາກໍໄດ້ ພີ່ນ້ອງເອີຍ. ເອົາ ບາຍບາຍ ລາກ່ອນ. ສະບາຍດີ. ມື້ໜ້າມື້ໃນຊິມາຢ້ຽມໃໝ່ເດີ. ໂດຍ ໄປຊະ ພີ່ນ້ອງເອີຍເນາະ ມື້ນີ້ກະມາຢ້ຽມມາຢາມສ່ຳນີ້ແຫຼະເນາະ ກະຖາມຂ່າວຄອບຄົວຂອງສາວລີ ພີ່ນ້ອງເອີຍເນາະ ເປັນແມ່ກະໝ້າຍລູກສີ່. ຖືວ່າລາວກະນີ້ແຫຼະ ເຮືອນອີກຫຼັງໜຶ່ງຢູ່ໃນນີ້ເນາະ ທີ່ບ່າວຈັນມາສ້າງມາສາໃຫ້ເພິ່ນ ກະຖືວ່າງົດງາມ ແລ້ວກະທົນຟ້າທົນຝົນດີວ່າຊັ້ນຊະ ພີ່ນ້ອງເອີຍເນາະ. ມາກັນສອງຄົນຄືເກົ່າ ພີ່ນ້ອງເອີຍເນາະ ກັບບ່າວເຜິ້ງເຝົ້າລົດຢູ່ພຸ້ນ ເພິ່ນໃຫ້ເພິ່ນເຝົ້າລົດ ຢ້ານເດັກນ້ອຍຂູດລົດເນາະ. ເອົາ ພີ່ນ້ອງເອີຍເນາະ ກະສຳລັບຄອບຄົວນີ້ກະຖືວ່າຜ່ານໄປດ້ວຍດີ ແລ້ວກະຊີວິດເພິ່ນກະອາດດີຂຶ້ນໃນໝ່ອງຫຼັບໝ່ອງຢູ່ເນາະ ຊົນຮົ່ມເຢັນວ່າຊັ້ນຊະ ພີ່ນ້ອງ. ກະຂອບພະຄຸນທາງແມ່ໃຈດີທຸກໆທ່ານເນາະ ທີ່ຊົດຊ່ວຍຄອບຄົວນີ້ເຂົ້າມາ ເກີດໃຫ້ເປັນເຮືອນເປັນຊານ ພີ່ນ້ອງເອີຍເນາະ. ຢູ່ທີ່ວ່າລາວກໍຫາຢູ່ຫາກິນ ບັດນີ້ ພີ່ນ້ອງເອີຍເນາະ ລ້ຽງຊີບຈຸນເຈືອຊ່ວຍເຫຼືອກັນໄປເນາະ ກະຊ່ອຍເບື້ອງຕົ້ນສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນກໍໄດ້ພໍມີເຮືອນມີຊານ ແຕ່ວ່າລາວກໍຍັງ ອາຊີບລາວກໍຄືເກົ່າ ພີ່ນ້ອງເອີຍ ປູກເຂົ້າປູກນ້ຳເນາະ ເຮັດຢູ່ເຮັດກິນຄືເກົ່າ. ເອົ້າ ມື້ນີ້ກໍນຳສະເໜີຄລິບນີ້ພໍສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ມື້ໜ້າມື້ໃນຊິແວະມາຢ້ຽມມາຢາມໃໝ່ ພີ່ນ້ອງເອີຍເນາະ. ກໍຂອບມຸກຂອບໃຈທາງສາວລຳພົນ ພີ່ນ້ອງເອີຍ ສາວລຳພົນເນາະ ຄົນໃຈດີຢູ່ພາກໃຕ້ຂອງລາວເນາະ. ແລ້ວກໍຂອບບຸນຂອບຄຸນທາງແມ່ໃຈດີ ແລ້ວກໍພໍ່ໃຈດີເນາະ ທີ່ບໍ່ປະສົງອອກນາມເນາະ ມອບທຶນຫຍິບຍື່ນເບື້ອງຕົ້ນໃຫ້ບ່າວຈັນວ່າຊັ້ນຊະເນາະ. ເອົ້າ ມື້ນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ໂອ້ ມີແຕ່ປາມັນເນາະ ພີ່ນ້ອງເນາະ ຍາມນີ້. ໂອ້ຍ ໂທ້ ໄປ ພີ່ນ້ອງເອີຍ ລາກ່ອນເນາະ.